ນີ້ຄືບັນຍາກາດການສອບເສັງເນາະ, ສອບເສັງວິຊາພື້ນຖານອິນເຕີເນັດ. ຢູ່ບຣາວເຊີນີ້ຈະໄດ້ຕິດຕັ້ງ time counting for test the time. ໂອເຄ ເບິ່ງຜູ້ໃດນີ້ ອາຈານສົ່ງຫຍັງກໍໄດ້ບໍ່? ໄດ້ ໄດ້ ບໍ່ຕ້ອງຂຽນ ສົ່ງເປັນໄຟລ໌ຫຍັງໄດ້. ຕ້ອງໄດ້ຂຽນໜ້ອຍໜຶ່ງ. ໂອເຄ ເບິ່ງໜ້າຂອງແຕ່ລະຄົນ ໜ້າຄຶ້ມຂະໜາດ ໜ້າຄຶ້ມຂະໜາດເນາະ. ເວລາສອບເສັງໃຊ້ເວລາ 15 ນາທີ ໝົດໄປແລ້ວ. ອັນນີ້ແມ່ນຫ້ອງຄອມພິວເຕີເນາະ ຢູ່ໃນລະດັບໜຶ່ງ ສູນພັດທະນາສີມືແຮງງານເນາະ. ການສອບເສັງແມ່ນຈະໄດ້ແບ່ງເຂົ້າເທື່ອລະຫົກຄົນ ເຈັດຄົນເນາະ. ສອບເສັງພື້ນຖານອິນເຕີເນັດໃນການສ້າງອີເມວ ແລະກະຄົ້ນຫາຂໍ້ມູນເນາະ. ທີ່ຈິງຈະໄດ້ແບ່ງສອງພາກເນາະ, ມີທັງຜູ້ຊາຍແດ່ ຍິງແດ່ເນາະ ແລ້ວກະແບ່ງກັນ. ຊັ້ນນີ້ເນາະ ເບິ່ງໜ້າຜູ້ໃດກະໜ້າຄຶ້ມໝົດ.